ສະບາຍດີພໍ່ແມ່ພີ່ນ້ອງ ຍິນດີຕ້ອນຮັບທຸກທ່ານເນາະ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມ ພໍ່ແມ່ພີ່ນ້ອງ. ກະມາພົບພໍ້ກັນໃນມື້ນີ້ກະເປັນຕອນກາງຄືນເລີຍ ພໍ່ແມ່ພີ່ນ້ອງເອີຍ. ຫຼັງຈາກທີ່ເຮົາໄດ້ຂ່າວເນາະ ວ່ານ້ອງເມເສຍຊີວິດຢູ່ທີ່ໂຮງໝໍເມືອງເນາະ ເຮົາກໍຟ້າວເນາະ ມາ ໄປຮັບນ້ອງເຫຼືອມກ່ອນເນາະ ນ້ອງເຫຼືອມ. ສະບາຍດີເຫຼືອມ. ສະບາຍດີ. ໂດຍ ກະເອົານ້ອງເຫຼືອມເມືອນຳ ພໍ່ແມ່ພີ່ນ້ອງ. ຕອນນີ້ເຮົາຈະໄປຮັບເອື້ອຍຮ່ວມກ່ອນ ເພາະວ່າເອື້ອຍຮ່ວມຫັ້ນໂທມາແຈ້ງເຮົາ ພໍ່ແມ່ພີ່ນ້ອງເອີຍ ວ່າເກີດອຸບັດຕິເຫດເນາະ ກັບນ້ອງເມນະ. ໂອ້ ບ່າວລີກໍອີ່ຕົນເພິ່ນແຮງເນາະ. ຕອນນີ້ເບິ່ງຈັກໂມງ ຕອນນີ້ 19 ໂມງ 59 ເນາະ ເກືອບໆຈະຮອດ 2 ທຸ່ມແລ້ວ ພໍ່ແມ່ພີ່ນ້ອງ. ບ່າວລີກໍຍັງບໍ່ໄດ້ອາບນ້ຳອາບໃນເທື່ອດອກ ກະຮູ້ຂ່າວປຶບກະ ໄປຮ່ວມກໍວ່າຢາກເມືອເນາະ ຢາກໄປໂຮງໝໍ ແຕ່ບໍ່ມີລົດມານະ. ບ່າວລີກໍເລີຍວ່າຈະໄປຮັບເອື້ອຍຮ່ວມກ່ອນ ຫຼັງຈາກນັ້ນຈຶ່ງຈະພາກັນໄປໂຮງໝໍເນາະ ໄປເບິ່ງນ້ອງຄັ້ງສຸດທ້າຍ ພໍ່ແມ່ພີ່ນ້ອງເອີຍ. ຕອນນີ້ບໍ່ຮູ້ວ່າທາງຍາດຕິພີ່ນ້ອງຂອງນ້ອງເມຈະເຮັດແນວໃດ ເພາະວ່າພໍ່ກໍບໍ່ຢູ່ ແມ່ກໍບໍ່ຢູ່ຫັ້ນນະ ແລ້ວກໍພໍ່ເຖົ້າຫັ້ນບໍ່ຍອມໃຫ້ເອົາສົບຂອງນ້ອງເມຫັ້ນເຂົ້າໄປໃນເຮືອນຫັ້ນນະ ກໍເລີຍວ່າຫຍຸ້ງຍາກໃນຕອນນີ້. ໜ້າຈະໃຫ້ທາງໂຮງໝໍຈັດການ ຮູ້ອີ່ຫຍັງ ເຮົາກໍໄປເບິ່ງຕົວຈິງ ພໍ່ແມ່ພີ່ນ້ອງ ວ່າເປັນແນວໃດ ພໍທີ່ເຮົາຈະຊ່ວຍໃນການຕັດສົບໃຫ້ກັບນ້ອງຫັ້ນນະ ແນວໃດເນາະ ບ່າວລີກໍຈະຊ່ວຍກັນໄປ ພໍ່ແມ່ພີ່ນ້ອງ. ໂອເຄເນາະ ດຽວເຮົາເດີນທາງກັນໄປເລີຍ ພໍ່ແມ່ພີ່ນ້ອງເນາະ. ເສັ້ນທາງເຮົາກໍມືດໆຄ່ຳໆແບບນີ້ແຫຼະເນາະ. ໄປຮັບເອື້ອຍຮ່ວມກ່ອນ ຫຼັງຈາກນັ້ນຈຶ່ງເຂົ້າໄປໂຮງໝໍເນາະ. ໂອເຄ ພໍ່ແມ່ພີ່ນ້ອງ ເປັນແນວໃດກໍໄປຕິດຕາມຮັບຊົມ ແລ້ວກໍໄປເບິ່ງໄປຊົມ ຫຼືວ່າໄປໃຫ້ກຳລັງໃຈທາງຄອບຄົວນ້ອງເມເນາະ. ສິ່ງສຳຄັນກໍຄືຜູ້ເປັນແມ່ ພໍ່ແມ່ພີ່ນ້ອງ. ໂອ້ໂທ້ ໜ້າຈະຮັບບໍ່ໄດ້ ເປັນຊັອກເລີຍແຫຼະ ພໍ່ແມ່ພີ່ນ້ອງ. ຂະໜາດບ່າວລີຮູ້ ບ່າວລີກໍຍັງແບບເຮັດອີ່ຫຍັງບໍ່ໄດ້ເລີຍ ຕອນທຳອິດທີ່ໄດ້ຍິນນະເນາະ ເລີເລີຍ ພໍ່ແມ່ພີ່ນ້ອງເອີຍ. ມາຕັ້ງຈິດຕັ້ງໃຈໄດ້ເທື່ອໜຶ່ງ ກໍຈຶ່ງວ່າຈະໄປຫາເອື້ອຍຮ່ວມເນາະ ແລ້ວກໍພາກັນເມືອ. ກະຕອນນີ້ເຮົາມາຮອດເອື້ອຍຮ່ວມເປັນທີ່ຮຽບຮ້ອຍເນາະ. ເອື້ອຍຮ່ວມກໍຂຶ້ນລົດນຳເຮົາເປັນທີ່ຮຽບຮ້ອຍລະ. ເປັນແນວໃດໂອ້ ເອື້ອຍຮ່ວມ? ເອີຍ ເປັນແນວໃດລະ ຢູ່ນຳເຮົານີ້ ອັນປິດໂຮງຮຽນ ອັນວັນເສົານີ້ ພັກວັນເສົານີ້ຕິ? ເອີ ບໍ່ຮຽນ ອັນຮຽນວັນສຸກລະໄປ ມື້ນີ້ວັນເສົາເດ້ເນາະ. ເອີ ໄປ ອັນບໍ່ຮຽນແຕ່ວັນພະຫັດ ວ່າອີ່ແມ່ຂາດໂຮງຮຽນໄປຫຍັງ ວ່າຊິໄປຫາແມ່ເຖົ້າ ອັນແມ່ອີ່ແມ່ຢູ່ນຳແມ່ເຖົ້ານີ້ ໄປເຝົ້າກ້ວຍນຳໃຈ. ອໍ ອີ່ແມ່ວ່າແມ່ເຖົ້າບໍ່ມີຄົນນອນ ອີ່ແມ່ເລີຍໄປ ເຮົາຢູ່ນີ້ເຮົາກໍໄຫ້ ພວນໄຫ້ໄປ. ມື້ນີ້ ມື້ວານ ມື້ນີ້ວ່າໄປແຕ່ຂຽດນຳອີ່ຍອດນີ້ແຫຼະ. ຢູ່ນຳເຮົາບໍ່ໄດ້ຫຍັງ ມີແຕ່ໃຫ້ກິນໄຂ່ ກິນເຂົ້າ ກິນ ໄປ ບໍ່ໄປໂຮງຮຽນ ກໍໄປຫາພໍ່ເຖົ້າກິນໝາກແກ່ນ ກໍໄປສວນ ບິດໝາກແກ່ນກິນກັບ. ມື້ນີ້ເຮົາບໍ່ນຶກບໍ່ຝັນເລີຍ ອີ່ແມ່ຊິເປັນຈັ່ງນີ້. ມື້ນີ້ເຮົາບໍ່ນອນໝົດຄືນນະ ເປັນຫຍັງບໍ່ນອນ ບໍ່ລຸກ ບໍ່ນອນ. ເອີຍ ເຮັດແນວໃດກໍບໍ່ນອນ ຮອດ 3 ໂມງເຮົານອນໜ້ອຍໜຶ່ງ ແລະນອນຝັນວ່າເຮົາເລີຍຮ້ອງແດ່ ຟ້ອນແດ່ມື້ນີ້. ອໍ ຕອນກາງຄືນເຮົາເລີຍຮ້ອງວ່າ ຄວາມລາວເຖິງວ່າຕື່ມນີ້. ອໍ ເລີຍຟ້ອນແດ່ ຜູ້ຊາຍຄົນໜຶ່ງ ຜູ້ຍິງຄົນໜຶ່ງຟ້ອນ. ເອີ ຮອດ 3 ໂມງເຮົາເຈ້ຍຫຼານວ່າ ອີ່ແມ່ໄປລຸນ້ຳ ມັນລົ້ມຢູ່ນ້ຳ ມັນເອົາໄປໂຮງໝໍ ຮອດໂຮງໝໍມັນຕາຍ. ເອີຍ ເຮົາເປັດໃຈ. ໂອ້ ເຮົາຊິໄປ ບໍ່ມີລົດ ລຸໆ ໂລ່ງໆ ເອົາເຄື່ອງຝາກນຳແມ່ເຖົ້າ ແມ່ເຖົ້າມີລົດໃຊ້ ເຖິງລາວເຖິງເຮົາສົ່ງນຳເຈົ້າ. ເຮົາ ເຄື່ອງອັນ ເອົາ ລາວເຖິງອັນໃຊ້ມັນ ອັນຂ້ອຍຊື້ໃຫ້ມັນນະ. ເອີ ແມ່ນ ສົ່ງນຳເຈົ້າ ເບິ່ງລີ ລີອີ່ແມ່ຕາຍ ບໍ່ຕອບ. ມື້ສວຍບໍ່ຮູ້ ບໍ່ໄດ້ຈັບໂທລະສັບແນ່ ຊິໂທຜູ້ດອຍຢູ່ທາງບື້ ບໍ່ໃຊ້ເງິນ ກັບນັບຕົກຊະນັ້ນເລີຍ. ຕາຍເຮັດຫຍັງມີ ແມ່ນໃຜຂ້າໃຜຕີ. ແມ່ນຜູ້ໃດອັນພານ້ອງເມມາໂຮງໝໍ? ອັນຊ່ວງອັນລູກເຂີຍເຮີມ ເຂົາເຫັນຢູ່ພຸ້ນຕິ? ອັນຄົນຢູ່ພຸ້ນໄປສົ່ງຕໍ່ນຳຊ່ວງ. ໄປລຸນ້ຳ ຄົນໃຫຍ່ກໍໄປ. ໄປລຸປາເນຍ? ເອີ ລຸນ້ຳ ລຸນ້ຳ ໄປຊອກປູແນ່. ຊອກປູ. ເອີ ມື້ວານກໍວ່າໄປຊອກອັນຂຽດເບິ່ງແມ່ ຢູ່ນຳເຮົາ ບໍ່ໄປຫຍັງ ເຮົາຈະຕິແມ່ເຖົ້ານີ້. ໄປລຸປູແລ້ວລົ້ມເສຍ ເຂົາວ່ານະ. ປ້າ ອາກາດມັນຮ້ອນເດ້ນະ ຊ່ວງນີ້ນະ. ເອີຍ ອີ່ແມ່ຢູ່ນຳເຮົາ ແດດເຮົາບໍ່ໃຫ້. ໂອ້ ອີ່ຕົນເດີ ອີ່ຕົນເອີຍ ເຮົາຊິເປັນລົມ. ເຈັບເປັນເທື່ອໃດເຮົາໄປໂຮງໝໍຕະຫຼອດກັບຄູດອຍຫັ້ນ. ຫ້າມື້ເຮົາໄປ ມື້ຫ້າເທື່ອຢູ່ນຳເຮົາໄປໂຮງໝໍ ໄປແພດໃຫ້ກິນຢາມັນດີຕະຫຼອດ ເປັນຢານ້ຳກໍດີ ຢາເມັດກໍດີ. ອັນນີ້ເປັນຫຍັງ ເປັນແລ້ວຕາຍຈັ່ງນີ້. ເອີ ອີ່ແມ່ ຂ້ອຍຊິດູແມ່ ນ້ອງກໍບໍ່ຄິດບໍ່ຝັນເລີຍວ່າຊິເປັນແນວນີ້. ບໍ່ຄິດບໍ່ຝັນ ແມ່ໄປໄດ້ອັນບໍ່ຮອດເດືອນ ແມ່ໄປພາກ້ວຍນີ້. ມື້ກີ້ອັນເຈ້ກໍວ່າໃຫ້ຖາມເງິນນຳຈິນລ້ານໜຶ່ງ ບໍ່ມີລົດຈະກັບ. ພໍ່ນີ້ ລູກແມ່ກ້ວຍຢູ່ໃສກໍບໍ່ຮູ້ ແມ່ເຖົ້າພໍ່ເຖົ້າບໍ່ໃຫ້ເຂົ້າເຮືອນ. ດຽວນີ້ແມ່ບໍ່ກັບອະ? ແມ່ອີ່ແມ່ນີ້ ແມ່ນແຫຼະ ກັບບໍ່ກັບບໍ່ຮູ້ ບອດຢູ່ພຸ້ນ ຈະບອກແມ່ເຖົ້າໂທເບິ່ງ. ໂດຍ ໂດຍ ເບິ່ງໄປພຸ້ນ ເຮົາໂທຫາເນາະ. ໂທຫາ ເນາະ. ໂອ້ ຢູ່ໃນນີ້ ພໍ່ແມ່ພີ່ນ້ອງເນາະ. ໂອ້ ບໍ່ກ້າເຂົ້າໄປເບິ່ງ ພໍ່ແມ່ພີ່ນ້ອງ. ເປັນແນວໃດເກາະນ້ອຍ? ເປັນແນວໃດເກາະນ້ອງຈຶ່ງວ່າເສຍຊີວິດນະ? ເຂົາຮາກແລ້ວບໍ່ຕາຍ. ຮະ? ເຂົາຮາກ. ຮາກ. ເຂົາເຈັບ ບໍ່ເຈັບບໍ່ຫຍັງເລີຍຮາກ. ເອົາ ໄດ້ຍິນວ່າໄປອັນນັ້ນແມ່ນນະ ໄປໂລນ້ຳແມ່ນນະ ໄປໂລນ້ຳແລ້ວກໍລົ້ມຢູ່ນ້ຳແມ່ນນະ. ແມ່ນ ແມ່ນ ເລືອດອອກ. ເລືອດອອກຢູ່ໃສເກາະ? ເຂົາຮາກແລ້ວເລືອດອອກ. ອອກຢູ່ປາກອະ? ຢູ່ປາກ ຢູ່ດັງ. ຮະ ໄປເບິ່ງອະ. ໄປກໍໄປ. ໄປ ຄືຢາກຈະເບິ່ງ ເຂົາເບິ່ງ ເບິ່ງບໍ່ໄດ້. ຢູທູບນີ້ເຂົ້າໄປເບິ່ງນີ້ ຢູທູບຕັດເລີຍ ຖ່າຍແບບນີ້ບໍ່ໄດ້. ກໍຄືພໍ່ແມ່ພີ່ນ້ອງ ເຮົາບໍ່ສາມາດເຂົ້າໄປຖ່າຍໄດ້ເນາະ ຖ້າເຂົ້າໄປກໍຄືຢູທູບມັນຈະຕັດອອກເລີຍ ຈະລົບອອກເລີຍນະ. ແຕ່ວ່າສົບນ້ອງຫັ້ນຢູ່ພຸ້ນແຫຼະເນາະ. ໂອ້ ອີ່ຕົນນ້ອງເດ້ ພໍ່ແມ່ພີ່ນ້ອງເອີຍ. ລາວໄປເຮັດວຽກຢູ່ໃສເກາະ? ແມ່ນ ໄປຢູ່ນຳນ້ອງຊາຍເຮົາຢູ່ພຸ້ນ ໄປຢູ່ເມືອງເມິງ ໄປນຳນ້ອງຊາຍເຮົາ ໄປເຮັດສວນກ້ວຍ ໄປຈ້າງເປັນວັນນະ. ແລ້ວກໍໄປນະ ແລ້ວກໍບັດນີ້ເຂົາເຈົ້າໂທວ່າເສຍແລ້ວ ນ້ອງຊາຍເອົາເງິນໃຫ້ລາວລ້ານໜຶ່ງ ກັບແລ້ວແຕ່ 4 ໂມງ ແຕ່ວ່າບໍ່ມີເບີ ໂອ້ ຂີ່ລົດຂີ່ນີ້. ບໍ່ມີເບີໂທເນາະ. ລາວບໍ່ມີໂທລະສັບ. ແມ່ໄປແລ້ວ ແມ່ມາແລ້ວ. ກຳລັງມາແລ້ວເນາະ. ລົງມາແຕ່ 4 ໂມງແລ້ວ ຢູ່ເມືອງເມິງຫັ້ນ ລົງມາແຕ່ 4 ໂມງ ແຕ່ດຽວນີ້ຮອດຫ້ວຍຊາຍແລ້ວ. ແລ້ວອັນນ່າ ເຮັດແນວໃດ ແບບໄປໂລດນ້ຳແລ້ວລົ້ມຢູ່ນ້ຳອະ? ບໍ່ແມ່ນ ມັນໄປຊອກຜັກຫຍັງນະ ແລ້ວກໍມັນຮາກ. ຮາກ. ເອີ ຮາກອອກ ແລ້ວກໍບັດນີ້ຮາກ ແລ້ວກໍມັນວ່າຮາກອອກເລືອດ ແລ້ວເຂົາເຈົ້າໃຫ້ລາວເມືອເລີຍ ຕ່າງເມືອ ແລ້ວກໍມາຮອດນີ້ກໍຂີ່ລົດມາ ບັດດຽວຮອດນີ້ບໍ່ທັນເລີຍ ໃສ່ຢາຫຍັງກໍບໍ່ທັນ ໃສ່ອົກຊີກໍບໍ່ທັນເລີຍ. ອໍ ນ້ຳຣືປະຢານະ ປະໝວກ ຕອນຢູ່ພຸ້ນນີ້ບໍ່ຮູ້ຄົນລະ. ຢູ່ພຸ້ນໄປນຳຜູ້ໃຫຍ່ດູ. ວ່າຍັງມີສະຕິຢູ່ ຍັງປາກຍັງລົມ. ສະຕິຍັງປາກ ຮອດຢູ່ເຮືອນນີ້ກໍຍັງປາກ. ມາແລ້ວກໍແລ່ນມາ ໃສ່ລົດຈັກແລ່ນມາຮອດຢູ່ນີ້ ແລ້ວກໍຮາກອອກເລືອດ ໃສ່ອົກຊີແລ້ວກໍບໍ່ທັນເລີຍ. ຫາຍໃຈເລີຍ. ແລ້ວດຽວນີ້ເຮົາຊິເຮັດແນວໃດເກາະ? ດຽວນີ້ນີ້ ທາງຄອບຄົວ ທາງອັນເຂົາເຈົ້າພຸ້ນ ໂອ້ ຊິເອົາເມືອ ແລ້ວເຂົາເຈົ້າຫັ້ນບໍ່ຢູ່ອີກ ມີແຕ່ລູກຊາຍເຂົາຢູ່ ແລ້ວກໍພໍ່ແມ່ອັນໂຕນີ້ກໍບໍ່ຢູ່ອີກຫັ້ນນະ ເຂົາເຈົ້າບໍ່ໃຫ້ເຂົ້າເຮືອນນະ. ແຕ່ວ່າເຮົານີ້ຢາກໃຫ້ເອົາເມືອ ແຕ່ເຮົາເອົາເມືອນີ້ ເມືອເຮືອນເຮົາບໍ່ໄດ້ ເພາະວ່າຫຼານເຮົາເຂົາແຕ່ງແລ້ວເດ້ ໄປເຮືອນເຂົາແລ້ວເດ້ ບໍ່ໄດ້ເຂົ້າຮ່ວມພີນຳເຮົາແລ້ວນີ້ ມີແຕ່ແນວນັ້ນ. ຖ້າເຂົາບໍ່ໃຫ້ເຂົ້າເຮືອນແທ້ໆ ກໍເຮົາກໍຈຳເປັນແຫຼະຖິ້ມຢູ່ນີ້ ແຕ່ເຮົາບໍ່ຢາກຖິ້ມ ໂອ້ ເພາະເຮົາບໍ່ໄດ້ເຂົ້າຖານະຜີນີ້ ເອີ ເຮົາເຂົ້າຖານະຜີ ບໍ່ໄດ້ເຂົ້າຖານະພຸດ. ເຮົາບໍ່ຢາກຈູດເດັກນ້ອຍອີກນະ. ແລ້ວດຽວນີ້ພໍ່ຂອງນ້ອງເມນີ້ມາບໍ່? ອັນເຂົາເຈົ້າໂທແລ້ວ ມາກໍຊິແມ່ນມື້ອື່ນແຫຼະ. ດຽວນີ້ເຂົາເຈົ້າຢູ່ອັນ ເມຍລະຢູ່ເມືອງເມິງພຸ້ນ ຜົວລະຢູ່ແຖວຫ້ວຍຊາຍພີ້. ນ້ຳເມົາລົດເລີຍເດ້. ປີລະຍາມກາຍນີ້ ແຮມຫົວໃຈນີ້ ກູອ້ວນກວ່າໝູ່ມີຫຼານນີ້ ມັນໜັກກວ່າລົດຄິວນະ. ອໍ ຂີ່ລົດຄິວ ແຕ່ວ່າບໍ່ຮູ້ສາເຫດມັນຈະມາຮອດ ຊິເຂົ້າເຮືອນພໍ່ເຖົ້າແມ່ເຖົ້າກໍເຂົ້າບໍ່ໄດ້ ເຂົາບໍ່ໃຫ້ເຂົ້າ. ເຂົາ ຄັນວ່າພໍ່ໂຕນີ້ມາກໍລາວຊິໃຫ້ເຂົ້າ ລາວ ພໍ່ລາວບໍ່ມານີ້ ມີແຕ່ພໍ່ເຖົ້າຫັ້ນບໍ່ໃຫ້ເຂົ້ານີ້ ລາວກໍບໍ່ຢູ່ນະ ລາວຢູ່ໄຮ່ຊື່ນີ້. ຄັນບໍ່ມີລົດຄິວລົງນີ້ ເຂົາກໍນອນຢູ່ຊາຍ. ໂອ້ ນອນຢູ່ຊາຍ. ເອີຍ ເຈ້ເອີຍ ເຈ້ເອີຍ. ອີ່ຕົນເດ້ພໍ່ແມ່ພີ່ນ້ອງ. ແມ່ເຖົ້າເພິ່ນ ຜູ້ນີ້ແມ່ນແມ່ເຖົ້າເພິ່ນແມ່ນນະ? ແມ່ນ ແມ່ເຖົ້າໃຫຍ່ ແມ່ເຖົ້າໃຫຍ່ ແມ່ເຖົ້າເພິ່ນແບບນັ້ນ. ຜູ້ນີ້ມັນແມ່ຂອງ ໂອ້ ຜູ້ນີ້ແມ່ນແມ່ຂອງຜູ້ນັ້ນ. ຜູ້ເຖົ້າ ເມື່ອເຖົ້າສວດ ເຖົ້າ ຜູ້ເຖົ້າມອນ ຜູ້ນັ້ນແມ່ນແມ່ຂອງແມ່ນ້ອງເມເນາະ. ແມ່ຂອງແມ່ ແມ່ເຖົ້າມອນ ທີ່ເຖົ້າມອນ. ເພິ່ນປະຢູ່ໃນເຮືອນເຢັນ ພໍ່ແມ່ພີ່ນ້ອງ. ອັນນະ ເຮັດແນວໃດ? ແມ່ບໍ່ມາເດ້ ແມ່ລາວນະ ບໍ່ມາເທື່ອ. ນີ້ ດຽວນີ້ອັນນັ້ນ ອັນ ມື້ອື່ນຜູ້ໃດຊິມາຮອດເນາະ? ມື້ອື່ນ ນີ້ແມ່ເຖົ້າເປັນຈັ່ງນີ້ ມື້ອື່ນຫັ້ນລູກຫັ້ນມີວຽກຈຳເປັນ ລູກຊິໄປເອົາຕຸກນ້ຳຢູ່ອັນຫ້ວຍຊາຍພຸ້ນແນ່ ແຕ່ວ່າລູກບໍ່ໄດ້ຢູ່ອັນສົ່ງສະການນ້ອງເມ ແຕ່ວ່າອັນນີ້ເປັນເງິນຂອງຜູ້ໃຫຍ່ໃຈບຸນທີ່ວ່າເພິ່ນສົ່ງມາໄວ້ຊື້ເສື້ອຊື້ຫຍັງໃຫ້ນ້ອງເມຫັ້ນແຫຼະ 2 ລ້ານນີ້ຄືມື້ໂອ້ ແຕ່ວ່ານະລູກບໍ່ທັນຊື້ ແລ້ວລູກຈະເອົາເງິນສ່ວນນີ້ເອົາໄວ້ໃຊ້ຈ່າຍໃນສິ່ງທີ່ຈຳເປັນເດີ ເວລາເຮົາອັນສົ່ງສະການນ້ອງເມ ຈັດງານສົບ ມີຄ່າໃຊ້ຈ່າຍກໍເອົາເງິນສ່ວນນີ້ເດີ ເອົາໄປຊ່ວຍ ອາດຈະບໍ່ຫຼາຍ ແຕ່ກໍພໍໄດ້ຢູ່ ອັນນີ້ມີຢູ່ 2 ລ້ານປາຍ ພໍ່ແມ່ພີ່ນ້ອງ 2 ລ້ານ 5 ແສນເນາະ ເຮົາຈະໃຫ້ອີ່ແມ່ເລີຍເນາະ ແລ້ວອີ່ແມ່ກໍໄປໃຊ້ຈ່າຍໃນການຈັດງານສົບຫັ້ນເດີແມ່ເດີ ລູກເສຍໃຈແລ້ວເນາະແມ່ເນາະ ລູກກໍຊ່ວຍຕະຫຼອດ ລູກ ຄວາມເສຍໃຈອັນນະ ເອື້ອຍຮ່ວມໂທມານະ ຕະຫຼອດປີ ນີ້ໄປຕາມື້ ແບບບໍ່ໜ້າເຊື່ອເລີຍນະແມ່ ວ່າຢາກມີມື້ ເດ້ ຕາປຸງນະຄວນ ຫຼື ປະໜຶ່ງຕານະ ຫຼື ປະກີປຣອນປາ. ໂອເຄ ພໍ່ແມ່ພີ່ນ້ອງ ດຽວເຮົາຈະອູ້ຈະລົມນຳເພິ່ນກ່ອນເນາະ ແລ້ວຄ່ອຍເວົ້ານຳກັນຕາມຫຼັງ ພໍ່ແມ່ພີ່ນ້ອງ ບ່າວລີກໍເວົ້າຫຍັງບໍ່ອອກ ກະເນາະ ພໍ່ແມ່ພີ່ນ້ອງ ຕອນນີ້ກໍຄືກັບຈາກໂຮງໝໍມາເປັນທີ່ຮຽບຮ້ອຍເນາະ ຫຼັງຈາກທີ່ໄປເບິ່ງສົບຂອງນ້ອງເມມາ ພໍ່ແມ່ພີ່ນ້ອງ ແບບ ໂອ້ ອີ່ຕົນນ້ອງແຮງເນາະ ມັນເປັນເຫດການທີ່ບໍ່ຄິດວ່າຈະເກີດຂຶ້ນກັບນ້ອງຫັ້ນນະ ຕາມທີ່ສອບຖາມເນາະ ກໍຄືເພິ່ນເວົ້າໃຫ້ເຮົາຟັງເນາະ ຄົນຊາວບ້ານຍາດຕິພີ່ນ້ອງຫັ້ນນະ ກໍຄືນ້ອງຫັ້ນໄປໂລະປາໂລະຜັກໂລະຫຍັງນຳໝູ່ນຳອັນຜູ້ໃຫຍ່ແດ່ແຫຼະ ແລ້ວກໍໄປ ແລ້ວກໍນ້ອງຫັ້ນໜ້າຈະເປັນລົມເນາະ ເປັນລົມ ແລ້ວກໍຮາກອອກເລືອດເນາະ ກໍຜູ້ທີ່ໄປນຳກໍເອົານ້ອງມາໃນໝູ່ບ້ານ ຫຼັງຈາກນັ້ນກໍມີຄົນເອົານ້ອງມາໂຮງໝໍ ແຕ່ວ່າມາແລ້ວກໍຮັກສາບໍ່ທັນ ພໍ່ແມ່ພີ່ນ້ອງເນາະ ກໍເຮັດໃຫ້ນ້ອງເສຍຊີວິດໄປເນາະ ກະເຮົາກະ ຄວາມຈິງເຮົາກະຢາກຢູ່ໃນມື້ອື່ນເນາະ ແບບໄປສົ່ງສະການນ້ອງນະ ແຕ່ວ່າບ່າວລີມີພາລະກິດຈຳເປັນເນາະ ກໍຄືໄດ້ສັ່ງຕຸກນ້ຳມາເພີ່ມຫັ້ນນະ ໃນໂຮງງານເຮົາເນາະ ແລ້ວກະລົດຫັ້ນມັນອອກແຕ່ນະຄອນຫຼວງວຽງຈັນມາເນາະ ມາຮອດແຂວງບໍ່ແກ້ວຫັ້ນມື້ອື່ນຫັ້ນນະ ຫຼັງຈາກທີ່ເຮົາໄປຮັບຕຸກນ້ຳນຳເພິ່ນປຶບ ເພິ່ນກະຈະໄດ້ໄປທາງອື່ນຕໍ່ນະ ເຮົາໄດ້ນັດໝາຍກັນໄວ້ແລ້ວນະ ກະເລີຍບ່າວລີກະຈະໄດ້ໄປເອົາຕຸກນ້ຳກ່ອນ ກະ ກະເອົາເງິນທີ່ເຮົາຊື້ເຄື່ອງໃນຕອນນັ້ນເນາະ ກັບຄູດອຍໄປນຳກັນ ເປັນເງິນຂອງຜູ້ໃຫຍ່ໃຈບຸນນີ້ແຫຼະ ກໍຄືທາງແມ່ຄານເນາະ ແມ່ຄານນີ້ເນາະ ຢູ່ທາງລາສເວກາສເນາະ ຢູ່ທາງສະຫະລັດອາເມລິການີ້ແຫຼະ ກະເຫຼືອມາ 2 ລ້ານກວ່າກີບເນາະ 2 ລ້ານ 5 ເນາະ ກະເຮົາກະເອົາເງິນສ່ວນນີ້ໃຫ້ກັບແມ່ເຖົ້າເນາະ ເປັນແມ່ເຖົ້າ ພໍ່ແມ່ພີ່ນ້ອງ ເປັນແມ່ຂອງແມ່ນ້ອງເມຫັ້ນນະ ເພາະວ່າແມ່ນ້ອງເມຫັ້ນຍັງເດີນທາງມາບໍ່ຮອດເທື່ອ ແມ່ນ້ອງເມໄປຮັບຈ້າງເນາະ ສ່ວນພໍ່ກໍຄືໄປດອຍ ພໍ່ແມ່ພີ່ນ້ອງ ໄປຢູ່ດອຍ ໄປລ້ຽງສັດລ້ຽງສິ່ງ ປະມານນັ້ນແຫຼະ ຕາມທີ່ສອບຖາມເນາະ ກໍເອົາເງິນສ່ວນນີ້ ໃນຈຳນວນນີ້ເນາະ ເອົາໃຫ້ທາງແມ່ເຖົ້າຂອງນ້ອງເມ ເອົາໄວ້ໃຊ້ຈ່າຍໃນການຈັດງານສົບຂອງນ້ອງເມນີ້ແຫຼະເນາະ ເວລາມີແຂກມີຄົນມາກໍຈະໄດ້ໃຊ້ໄດ້ຈ່າຍຫັ້ນນະເນາະ ກໍເອົາໃຫ້ເປັນທີ່ຮຽບຮ້ອຍ. ທຳອິດຫັ້ນ ເຮົາວ່າຈະເອົາເງິນສ່ວນນີ້ໄວ້ຊື້ເຄື່ອງນັກຮຽນໃຫ້ນ້ອງເມ ພໍ່ແມ່ພີ່ນ້ອງ ແຕ່ຄືຈະບໍ່ມີໂອກາດແລ້ວເນາະ ກະມອບໃຫ້ທາງແມ່ເຖົ້າຂອງນ້ອງເປັນທີ່ຮຽບຮ້ອຍເນາະ ກະຂໍຂອບຄຸນຂອບຄຸນ ຂໍຂອບອົກຂອບໃຈເນາະ ທາງແມ່ຄານີເນາະ ທີ່ສົ່ງເງິນມາໃນຄັ້ງນັ້ນ ກະຄັ້ງນີ້ກະໄດ້ມອບໃຫ້ເປັນທີ່ຮຽບຮ້ອຍເນາະ ກະຫຼັງຈາກທີ່ບ່າວລີໄປເຫັນນ້ອງເນາະ ກະໂທໄປທາງແມ່ຄານີເນາະ ແລ້ວກະເລົ່າເຫດການໃຫ້ເພິ່ນຟັງ ເພິ່ນກໍ ໂອ້ ເສຍໃຈ ພໍ່ແມ່ພີ່ນ້ອງເນາະ ເສຍໃຈແຮງຫຼາຍເນາະ ກະຫັ້ນແຫຼະ ມັນເປັນເຫດການທີ່ບໍ່ຄາດຄິດເນາະ ພໍ່ແມ່ພີ່ນ້ອງ ກະສຳລັບຄລິບນີ້ກະຂໍຂອບອົກຂອບໃຈທາງແມ່ຄານີ ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ສາທຸ. ໂອເຄ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ບ່າວລີກະເອົາມາຝາກມາຕ້ອນມາໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບນຳກັນ ສຳລັບເລື່ອງລາວຂອງນ້ອງເມເນາະ ກະຂໍໃຫ້ນ້ອງໄປສູ່ພົບພູມທີ່ດີ ເກີດຊາດໜ້າຊາດໃດກະຂໍໃຫ້ໄປເຈີບ່ອນທີ່ວ່າມັນສະບາຍເນາະ ແບບໃນຊາດນີ້ນ້ອງແບບຕົກລະກຳລຳບາກເນາະ ເກີດມາກະບໍ່ໄດ້ຢູ່ນຳພໍ່ນຳແມ່ນະ ແລ້ວກະເຈັບເປັນ ເຢັນອຸ່ນອີ່ຫຍັງກະບໍ່ມີຄົນຈະເອົາໄປໂຮງໝໍໂຮງຫຍັງເນາະ ແບບມີກະເປັນຄົນຊາວບ້ານເນາະ ແບບເອື້ອຍຮ່ວມບໍຈັ່ງຊີ້ ແລ້ວກະມີທາງຜູ້ໃຫຍ່ໃຈບຸນ ດີແຕ່ວ່າຄູດອຍໄປພົບໄປເຫັນເນາະ ກະມີທັງຄູດອຍ ມີທັງບ່າວລີທີ່ວ່າຊ່ວຍນ້ອງຕະຫຼອດມາເນາະ. ກະຄັ້ງນີ້ກະເຮົາກະຊ່ວຍໄວ້ບໍ່ທັນ ເພາະວ່າມັນເປັນເຫດທີ່ວ່າສຸດວິໄສເນາະ ແບບມັນເກີດດ່ວນຫັ້ນນະ ພໍ່ແມ່ພີ່ນ້ອງເນາະ. ກະສຳລັບຄລິບນີ້ ບ່າວລີກະຈະເອົາໄວ້ປະມານນີ້ ພໍ່ແມ່ພີ່ນ້ອງ ກະຂໍຕົວລາໄປກ່ອນ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສ ກະຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ກະເສຍໃຈເນາະ ພໍ່ແມ່ພີ່ນ້ອງ ກະແນວໃດກະຂໍໃຫ້ນ້ອງໄປສູ່ພົບພູມທີ່ດີເນາະ. ສຳລັບຄລິບນີ້ ສະບາຍດີ.